ກອງປະຊຸມຄະນະຊີ້ນຳຂັ້ນສູນກາງ ແລະ ຂັ້ນແຂວງ ໂຄງການສ້າງຄວາມເຂັ້ມແຂງວຽກງານຂຶ້ນທະບຽນອອກໃບຕາດິນຢ່າງເປັນລະບົບ. ໃນວັນທີ 12 ມັງກອນ 2026 ຢູ່ທີ່ນະຄອນຫຼວງວຽງຈັນ, ກົມຄຸ້ມຄອງ ແລະ ພັດທະນາທີ່ດິນ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ເປີດກອງປະຊຸມຄະນະຊີ້ນຳຂັ້ນສູນກາງ ແລະ ຂັ້ນແຂວງ ໂຄງການສ້າງຄວາມເຂັ້ມແຂງວຽກງານຂຶ້ນທະບຽນອອກໃບຕາດິນຢ່າງເປັນລະບົບ ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ໂດຍການເປັນປະທານຂອງທ່ານ ວິລະນະ ສອນນະສິນ ຫົວໜ້າກົມຄຸ້ມຄອງ ແລະ ພັດທະນາທີ່ດິນ, ມີຫົວໜ້າ, ຮອງຫົວໜ້າກົມ, ຮອງຫົວໜ້າຫ້ອງການ, ຫົວໜ້າ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໃນຂອບເຂດທົ່ວປະເທດ, ມີຜູ້ຊ່ຽວຊານຈາກໂຄງການທີ່ເຮັດວຽກງານທີ່ດິນ, ຕາງໜ້າທະນາຄານໂລກ, ຕາງໜ້າອົງການ SDC ແລະ ພະນັກງານຫຼັກແຫຼ່ງຂອງຂະແໜງກະສິກຳ ແລະ ສິ່ງແວດລ້ອມທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມສະຫຼຸບວຽກງານໂຄງການໃນຄັ້ງນີ້ ມີຈຸດປະສົງເພື່ອຮັບຟັງການສະຫຼຸບຜົນສຳເລັດ ແລະ ການປະເມີນຕີລາຄາຜົນຂອງການຈັດຕັ້ງປະຕິບັດໂຄງການໃນປີ 2025 ຜ່ານມາ ແລະ ພ້ອມທັງກຳນົດທິດທາງແຜນການດຳເນີນງານຂອງໂຄງການໃນປີ 2026 ເຊິ່ງກອງປະຊຸມນີ້ແມ່ນຈະໄດ້ສະແດງໃຫ້ເຫັນຜົນສຳເລັດທີ່ພົ້ນເດັ່ນຂອງໂຄງການໃນແຕ່ລະດ້ານ ແລະ ພ້ອມກັນນີ້ກໍຈະໄດ້ຍົກໃຫ້ເຫັນບັນຫາຂໍ້ຄົງຄ້າງ ແລະ ສິ່ງທ້າທາຍທີ່ທາງໂຄງການຍັງບໍ່ທັນສາມາດບັນລຸເປົ້າໝາຍໄດ້. ໃນທີ່ປະຊຸມໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານໂຄງການສ້າງຄວາມເຂັ້ມແຂງວຽກງານຂຶ້ນທະບຽນອອກໃບຕາດິນຢ່າງເປັນລະບົບ ປະຈຳປີ 2025 ຈາກທ່ານ ຄິດລາໄຊ ກອກມີລາ ຮອງຫົວໜ້າກົມຄຸ້ມຄອງ ແລະ ພັດທະນາທີ່ດິນ. ໂຄງການດັ່ງກ່າວແມ່ນສຸມໃສ່ສີ່ອົງປະກອບໃຫຍ່, ເຊິ່ງໃນນັ້ນປະກອບມີວຽກງານທີ່ພົ້ນເດັ່ນຄື ການຂຶ້ນທະບຽນອອກໃບຕາດິນ, ການສ້າງນິຕິກຳ ແລະ ລະບຽບການຕ່າງໆ, ການຫັນເປັນທັນສະໄໝ ແລະ ການຄຸ້ມຄອງໂຄງການ. ນອກນັ້ນກໍໄດ້ຮັບຟັງຜົນສຳເລັດຂອງການຈັດຕັ້ງປະຕິບັດໂຄງການໃນປີ 2025 ແລະ ທິດທາງແຜນການ, ສິ່ງທ້າທາຍຕ່າງໆ ທີ່ຈະຕ້ອງໄດ້ປະຕິບັດໃນປີ 2026. ໃນທີ່ປະຊຸມກໍໄດ້ມີການປຶກສາຫາລື ແລະ ແລກປ່ຽນບົດຮຽນກ່ຽວກັບການຈັດຕັ້ງປະຕິບັດວຽກງານຂອງໂຄງການດັ່ງກ່າວ ຈາກບັນດາຜູ້ເຂົ້າຮ່ວມກອງປະຊຸມ.